ຊີວິດເກີດມາ ມີຄ່າເໝືອນກັນທຸກຄົນ ຖານະມັ່ງມີຍາກຈົນ ລ້ວນແຕ່ເປັນຄົນເດີທ່ານ. ສະບາຍດີທ່ານຜູ້ຊົມ, ທັກທາຍທ່ານຜູ້ຊົມຈາກນະຄອນມອນທຣີອອລ ປະເທດແຄນາດາ. ມື້ນີ້ແມ່ນວັນເສົາທີ 16 ເດືອນພຶດສະພາ 2026. ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການ, ຂ້າພະເຈົ້າກໍເຄີຍຕັ້ງຊື່ນີ້ວ່າລາຍການຈິບກາເຟຍາມເຊົ້າ ມີເລື່ອງເລົ່າສູ່ທ່ານຟັງ. ກໍຫວັງວ່າທ່ານຜູ້ຊົມທຸກທ່ານຢູ່ດີສະບາຍເນາະ, ຂ້າພະເຈົ້າກໍເຊັ່ນກັນ. ກໍດ້ວຍຄວາມຍິນດີເປັນຢ່າງຍິ່ງເນາະ ທີ່ໄດ້ມາພົບພໍ້ກັນອີກເທື່ອໜຶ່ງ, ກໍຫຼັງຈາກຫ່າງເຫີນກັນໄປຫຼາຍເດືອນ ຄັນຊິເວົ້າແລ້ວກໍເຄິ່ງປີກໍວ່າໄດ້ ຫຼືວ່າກາຍກວ່ານັ້ນ. ເພາະວ່າແຕ່ກ່ອນນີ້ເຄີຍຈັດເປັນປະຈຳສະໄໝໂຄວິດເນາະ, ເພາະວ່າລາຍງານໂຄວິດໃຫ້ທ່ານຜູ້ຊົມໄດ້ຮູ້, ແຕ່ວ່າມາໄລຍະນີ້ກໍບໍ່ຈຳເປັນແລ້ວ ແລະ ແຕ່ວ່າກໍມີບາງກໍລະນີທີ່ວ່າຢາກສົ່ງຂ່າວຄາວໃຫ້ບັນດາທ່ານຜູ້ຊົມໄດ້ຊາບ. ກໍອີກເທື່ອໜຶ່ງນະທ່ານຜູ້ຊົມ, ລາຍການພິເສດນີ້ກໍຕ້ອງຂໍຂອບໃຈທີ່ທ່ານຜູ້ຊົມຕິດຕາມຊົມຂ້າພະເຈົ້າຕະຫຼອດມາເນາະ. ໂພສແຕ່ລະເທື່ອກໍມີສາມສີ່ພັນຄົນເບິ່ງ ຫຼືວ່າຫຼາຍກວ່ານັ້ນເນາະ, ກໍຕ້ອງຂໍຂອບໃຈອີກເທື່ອໜຶ່ງ. ທ່ານຜູ້ຊົມ, ຄລິບສຳລັບມື້ນີ້ນີ້ ຂ້າພະເຈົ້າຢາກຈະລົມສູ່ທ່ານຟັງກ່ຽວກັບເລື່ອງອັບເດດໂຄງການປຸກໂຮງຮຽນທີ່ແຂວງອັດຕະປືເນາະ. ອັນນີ້ເປັນໂຄງການໃໝ່ຂອງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ ສຳລັບປີ 2026 2027 ແລະກໍພ້ອມກັນນັ້ນ ຂ້າພະເຈົ້າຢາກເວົ້າກ່ຽວກັບເລື່ອງເຈົ້າສັດທາຜູ້ບໍ່ປະສົງອອກນາມ ເຊິ່ງເພິ່ນໃຫ້ເງິນມາມື້ວານນີ້. ເພິ່ນຢາກເປັນເຈົ້າພາບ ຫຼືວ່າເຈົ້າສັດທາປຸກຫ້ອງຮຽນຫ້ອງໜຶ່ງ. ສັດທາຂອງເພິ່ນນັ້ນມີ, ແຕ່ວ່າເນື່ອງຈາກວ່າເພິ່ນນັ້ນຜູ້ດຽວບໍ່ສາມາດຈະເອົາໝົດຫຼັງໄດ້, ກໍເລີຍວ່າຂໍເປັນຫ້ອງໜຶ່ງຊະ, ເຊິ່ງພວກເຮົາກໍຈັດໃຫ້ຕາມທີ່ເພິ່ນຕ້ອງການເນາະ. ເຮົາໄປເບິ່ງລາຍລະອຽດນຳກັນທ່ານຜູ້ຊົມ. ມື້ນີ້ຂ້າພະເຈົ້າຄິດຢາກຈະເຮັດຄລິບເນາະ, ກະມີແຮງບັນດານໃຈທ່ານຜູ້ຊົມທີ່ກະຕຸ້ນໃຫ້ເຮັດຄລິບນີ້ຂຶ້ນມາ. ທ່ານຜູ້ຊົມຄົງຮູ້ດີເນາະວ່າປີນີ້ສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ ຫຼືທີ່ຮູ້ກັນໃນນາມເປັນພາສາຝຣັ່ງຫຍໍ້ໆວ່າ AIDS ຫຼືວ່າເປັນພາສາອັງກິດ IARNSC ເຊິ່ງກໍຫຍໍ້ມາຈາກຄຳວ່າ International Association for the Rights of Needy and Suffering Children ແລ້ວກະ AIDS ກໍຫຍໍ້ມາຈາກຄຳວ່າ Association Internationale des Droits de l'Enfant en Difficulté et dans la Souffrance ກະໄດ້ຕົກລົງເນາະ, ຫຼັງຈາກພວກເຮົາປະຊຸມກັນ ກະໄດ້ຕົກລົງກັນຂຶ້ນແຜນທີ່ຈະໄປປຸກໂຮງຮຽນຢູ່ທີ່ແຂວງອັດຕະປື ທາງພາກໃຕ້ຂອງລາວ ທ່ານຜູ້ຊົມ, ທາງພາກໃຕ້ຂອງ ສປປ ລາວ. ໃຕ້ອີ່ຫຼີທ່ານຜູ້ຊົມ, ຄືຕິດກັບຊາຍແດນກຳປູເຈຍ ແລ້ວກະຊາຍແດນຫວຽດນາມ. ທ່ານໃດຕິດຕາມເຟສບຸກຂອງຂ້າພະເຈົ້າກໍຈະເຫັນເນາະ, ເພາະວ່າຂ້າພະເຈົ້າໄດ້ໂພສແຜນທີ່ລົງ. ໃນແຜນທີ່ທີ່ຂ້າພະເຈົ້າຍັງສັງລວມລາຍຊື່ໂຄງການຕ່າງໆທີ່ພວກເຮົາໄດ້ເຮັດຢູ່ທີ່ ສປປ ລາວ, ເຊິ່ງກໍມີໂຮງຮຽນ ແລະກໍມີສຸກສາລາທີ່ສະມາຄົມໄດ້ປຸກສ້າງມາ. ອັນນີ້ເວົ້າເຖິງໂຄງການໃຫຍ່ໆເນາະ, ໂຄງການນ້ອຍໆ ເຊັ່ນວ່າເຮັດຫ້ອງນ້ຳບໍ ຫຼືຕໍ່ນ້ຳປະປາ ນ້ຳລິນ ແມ່ນຫຍັງຕ່າງໆນີ້ ຊ່ອຍໂຕະຊ່ອຍຕັ່ງ ຫຼືວ່າປຶ້ມສໍນີ້ ພວກເຮົາບໍ່ໄດ້ເອົາມາເວົ້າລະອຽດເນາະ, ແຕ່ວ່າອັນນັ້ນມີຫຼາຍ. ແຕ່ວ່າຈະຂໍເວົ້າແຕ່ໂຮງຮຽນກັບສຸກສາລາ. ເພາະສະນັ້ນ ຢູ່ໃນອັນແຜນທີ່ທີ່ຂ້າພະເຈົ້າໂພສລົງໄປຫັ້ນ ແລ້ວຈັກໜ້ອຍຂ້າພະເຈົ້າຈະເອົາມາໃຫ້ທ່ານເບິ່ງເນາະ ວ່າແຜນທີ່ນັ້ນເປັນແນວໃດ. ຜູ້ຊົມ, ຂ້າພະເຈົ້າຈະຂໍອະນຸຍາດແຊສະກຣີນເນາະ ເພື່ອວ່າເຮົາຈະໄດ້ເບິ່ງນຳກັນ. ຂ້າພະເຈົ້າຈະພາທ່ານໄປເບິ່ງເຟສບຸກຂອງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ. ນີ້ທ່ານຜູ້ຊົມ, ອັນນີ້ເຟສບຸກຂອງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ. ຢູ່ໃນໜ້ານີ້ທ່ານຈະເຫັນວ່າຂ້າພະເຈົ້າໄດ້ໂພສຫຼາຍສິ່ງຫຼາຍຢ່າງລົງໄປເນາະ. ຄືຕົວຢ່າງວ່າໜ້ານີ້ ຮູບນີ້ກໍເປັນຄະນະບໍລິຫານຂອງສະມາຄົມໃນປັດຈຸບັນນີ້, ເຊິ່ງກໍມີທັງໝົດ ຫົກທ່ານນຳກັນ ລະສຳຄັນນີ້ນີ້ ຂ້າພະເຈົ້າຢາກແຊໂຕນີ້ໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ຢູ່ໃນນີ້ທ່ານຜູ້ຊົມ ອັນນີ້ແມ່ນແຜນທີ່ຂອງປະເທດລາວ ແລະ ແຕ່ລະແຂວງທີ່ສະມາຄົມໄດ້ໄປເຮັດໂຄງການນະ ມັນຈະເຫັນໂລໂກ້ຂອງສະມາຄົມຕິດຢູ່ເນາະ ຕັ້ງແຕ່ຜົ້ງສາລີເໜືອສຸດນີ້ເນາະ ລົງມາກໍມີບໍ່ແກ້ວ ມີຫຼວງນ້ຳທາ ອຸດົມໄຊ ແລ້ວກໍໄຊຍະບູລີເນາະ ຕ່າງໆນີ້ແຫຼະ ລົງມາທາງນີ້ກໍເປັນຊຽງຂວາງ ລົງມາຮອດຢູ່ແຖວວຽງຈັນກໍມີທ່ານຜູ້ຊົມ ກໍລົງໄປທາງໃຕ້ ສະຫວັນນະເຂດ ຄຳມ່ວນ ມື້ນີ້ເນາະ ແລະ ປີນີ້ນີ້ພວກເຮົາຊິໄປເຮັດຢູ່ແຂວງອັດຕະປື ເຊິ່ງມັນສີແດງນີ້ ແລະ ສຳລັບໂຄງການຕ່າງໆທີ່ຂ້າພະເຈົ້າຂຽນລິສຢູ່ໃນນີ້ເນາະ ຂຽນລາຍການຢູ່ໃນນີ້ກໍຄືໂຄງການທີ່ສຳເລັດໄປແລ້ວເນາະ ອັນທີໜຶ່ງກໍແມ່ນຜົ້ງສາລີ ເມືອງບຸນໃຕ້ ກໍເປັນໂຮງຮຽນໜຶ່ງຫຼັງເນາະ ແລ້ວກໍຕໍ່ມາກໍຫົວພັນ ແຂວງຫົວພັນ ຢູ່ເມືອງແອດ ກໍເປັນໂຮງຮຽນໜຶ່ງຫຼັງ ແລະ ແຂວງຫົວພັນອີກ ຢູ່ທີ່ເມືອງສົບເບົາ ກໍເປັນໂຮງຮຽນອີກໜຶ່ງຫຼັງ ໂຮງຮຽນປະຖົມນະທ່ານຜູ້ຊົມ ເພາະວ່າພວກເຮົາຈະບໍ່ເຮັດໂຮງຮຽນມັດທະຍົມ ແມ່ນມີແຕ່ປະຖົມ ຈະເປັນປະຖົມຕົ້ນ ຫຼືວ່າປະຖົມສົມບູນ ກໍສຸດແລ້ວແຕ່. ບາດນີ້ລົງມາທາງໃຕ້ ລົງມາໜ້ອຍໜຶ່ງກໍແມ່ນຢູ່ທີ່ແຂວງຫົວພັນ ກໍພວກເຮົາໄປສ້າງສະພານຢູ່ທີ່ເມືອງສົບເບົາ ເຊິ່ງປີກາຍນີ້ເອງເນາະທ່ານຜູ້ຊົມ ແລະກໍຢູ່ທີ່ແຂວງອຸດົມໄຊ ເມືອງໄຊ ອັນນັ້ນແມ່ນໂຮງຮຽນ ຢູ່ທີ່ຫຼວງນ້ຳທາ ເມືອງວຽງພູຄາ ກໍແມ່ນໂຮງຮຽນ ຢູ່ແຂວງຊຽງຂວາງ ເມືອງໝອກ ກໍແມ່ນໂຮງຮຽນ ຢູ່ບໍ່ແກ້ວ ຢູ່ເມືອງປາກທາ ລະແມ່ນສຸກສາລາເນາະ ອັນນີ້ເຮົາຊ່ອຍບູລະນະໃຫ້ເພິ່ນ ໝາຍເຖິງວ່າເພິ່ນມີຢູ່ແລ້ວສຸກສາລາ ແຕ່ວ່າເຮົາໄປປູພື້ນ ປູເຊຣາມິກ ມີຫຍັງໃຫ້ເພິ່ນ ອັນນີ້ກໍເປັນຜົນງານອັນໜຶ່ງຄືກັນ ທີ່ວ່າພວກເຮົາໄດ້ໄປເຮັດ ແລະ ຕໍ່ມາກໍແມ່ນໄຊຍະບູລີເນາະ ເມືອງຊຽງຮ່ອນ ກໍເປັນໂຮງຮຽນໜຶ່ງຫຼັງ ແລ້ວກໍໄຊຍະບູລີອີກ ຢູ່ເມືອງຊຽງຮ່ອນນັ້ນແມ່ນສຸກສາລາເນາະ ຢູ່ແຖວປາກເປັດ ແລ້ວຕໍ່ມາກໍແມ່ນຫຼວງພະບາງ ແຂວງຫຼວງພະບາງ ເມືອງຊຽງເງິນ ເຊິ່ງເປັນໂຮງຮຽນປະຖົມ ແຂວງຫຼວງພະບາງອີກເນາະ ຢູ່ເມືອງຂາຍ ອັນນີ້ແມ່ນສຸກສາລາ ຢູ່ບ້ານນ້ຳລຶມ ລົງມາວຽງຈັນ ຢູ່ເມືອງໄຊທານີ ອັນນີ້ພວກເຮົາໄປເຮັດນ້ຳບາດານ ແຂວງຄຳມ່ວນ ຢູ່ເມືອງໜອງບົກ ແມ່ນໂຮງຮຽນໜຶ່ງຫຼັງ ແລ້ວກໍຄຳມ່ວນອີກເນາະ ມັນມີບ້ານນາຈຳປາກັບບ້ານນາຫຸນເນາະ ທີ່ພວກເຮົາໄປເຮັດໂຮງຮຽນໃຫ້ເພິ່ນ ແຂວງຄຳມ່ວນອີກເນາະ ຢູ່ທ່າແຂກ ໂຮງຮຽນໜຶ່ງຫຼັງ ແລ້ວກໍຢູ່ສະຫວັນນະເຂດແມ່ນເຊໂປນ ໂຮງຮຽນໜຶ່ງຫຼັງ ແລ້ວກໍຢູ່ຈຳປາສັກເມືອງໂຂງ ໂຮງຮຽນໜຶ່ງຫຼັງ ແລ້ວກໍຈຳປາສັກອີກກໍເມືອງໂຂງ ກໍໂຮງຮຽນອີກເນາະທ່ານຜູ້ຊົມ. ບາດນີ້ປີນີ້ນີ້ ຢູ່ທີ່ແຂວງອັດຕະປື ຢູ່ເມືອງພູວົງ ເຊິ່ງເປັນໂຄງການປັດຈຸບັນທີ່ພວກເຮົາກໍເລີ່ມລະດົມທຶນລະເນາະ ກໍຂ້າພະເຈົ້າຈະເວົ້າລາຍລະອຽດຕື່ມອີກວ່າວິທີການລະດົມທຶນນັ້ນພວກເຮົາຈະເຮັດແນວໃດເນາະ. ກໍດັ່ງທີ່ລິສ ຫຼືວ່າລາຍການທີ່ເວົ້າໄປນີ້ ນອກຈາກນັ້ນກໍມີໂຄງການປີກຍ່ອຍ ຄືເວົ້າໄປເນາະ ເຊັ່ນຕໍ່ນ້ຳປະປາ ຕໍ່ໄຟຟ້າ ຕໍ່ເຮັດຫ້ອງນ້ຳ ຫຼືວ່າອຸປະກອນການແພດເນາະ ຫຼືວ່າອຸປະກອນການແພດ ອຸປະກອນການສຶກສາ ແມ່ນຫຍັງຕ່າງໆນີ້ ພວກເຮົາບໍ່ໄດ້ເອົາມາຂຽນລິສຢູ່ໃນນີ້ ຫຼືວ່າລາຍການຢູ່ໃນນີ້ ເພາະວ່າມັນປີກຍ່ອຍເນາະ. ກະອັນນີ້ແມ່ນທີ່ຂ້າພະເຈົ້າຢາກໃຫ້ທ່ານຜູ້ຊົມໄດ້ເຫັນເນາະ. ແລະ ກ່ຽວກັບເລື່ອງໂຮງຮຽນ ທ່ານຜູ້ຊົມ ຢູ່ທີ່ເມືອງພູວົງ ບ້ານກະຍຸດ ກຸ່ມກະຍຸດ ໂຄງການທີ່ເຮົາຂຶ້ນໄວ້ເນາະ ກະດັ່ງທີ່ທ່ານຜູ້ຊົມຫຼາຍທ່ານໄດ້ຕິດຕາມເຟສບຸກຂອງຂ້າພະເຈົ້າ ໂຮງຮຽນຫັ້ນຈະເປັນໂຮງຮຽນປະຖົມຕົ້ນເນາະ ປ.ຕົ້ນ ຄືສາມຫ້ອງ ປ.1 ປ.2 ປ.3 ເປັນຫຍັງເຮົາຈຶ່ງຈະປ່ຽນຈາກແຜນເດີມທີ່ວ່າພວກເຮົາຕັ້ງໃຈໄວ້ຄືຫົກຫ້ອງປະຖົມສົມບູນວ່າຊັ້ນຊະ ກໍເນື່ອງຈາກວ່າສາມກຸ່ມບ້ານ ຈະໂຮມກັນເອີ້ນວ່າບ້ານວຽງໄຊເນາະ ກໍມີກຸ່ມຫ້ວຍກ້ຽງ ກຸ່ມບ້ານກະຍຸດ ແລະກໍກຸ່ມວຽງໄຊ. ບາດນີ້ແຕ່ລະບ້ານຫັ້ນມີໂຮງຮຽນຢູ່ແລ້ວທ່ານຜູ້ຊົມ ເຊັ່ນວ່າບ້ານວຽງໄຊມີໂຮງຮຽນປະຖົມສົມບູນ ຄືຄົບຫົກຫ້ອງຫັ້ນລະ ແລ້ວເພິ່ນກໍມີອາຄານຫຼາຍຫຼັງ ອັນນີ້ກໍເຮົາກໍຕົກໄປ ບໍ່ຢູ່ໃນແຜນການຂອງເຮົາແລ້ວ ແລ້ວກໍໂຮງຮຽນຢູ່ໃນສະພາບດີທ່ານຜູ້ຊົມ. ບາດນີ້ໂຮງຮຽນກຸ່ມຫ້ວຍກ້ຽງກໍມີໂຮງຮຽນສາມຫ້ອງ ແລະກໍຢູ່ໃນສະພາບດີ ແຕ່ວ່າອີກກຸ່ມໜຶ່ງທີ່ພວກເຮົາສົນໃຈທີ່ຈະປຸກໃຫ້ນັ້ນກໍຄືກຸ່ມກະຍຸດ. ກຸ່ມກະຍຸດນີ້ເປັນໂຮງຮຽນທີ່ຢູ່ໃນສະພາບທີ່ວ່າບໍ່ໄດ້ມາດຕະຖານທ່ານຜູ້ຊົມ ກໍຍັງເປັນມຸງສັງກະສີຝາໄມ້ທີ່ວ່າບໍ່ມີຄວາມຕ້ານທານລົມຝົນໄດ້. ເພາະສະນັ້ນພວກເຮົາກໍຈຶ່ງ ຂຶ້ນແຜນເຫັນດີທີ່ຈະໄປສ້າງໃຫ້ຢູ່ກຸ່ມນີ້. ສາເຫດທີ່ວ່າປຸກສາມຫ້ອງຫັ້ນ ເຫດຜົນສ່ວນໃຫຍ່ກໍແມ່ນ ເພາະວ່ານັກຮຽນມີແຕ່ຈຳນວນ 22 ຄົນ ນະປັດຈຸບັນນີ້ ກະຄັນເຮົາຊິໄປປຸກຫົກຫ້ອງຫັ້ນ ມັນກະບໍ່ສົມເຫດສົມຜົນເນາະ. ກະດັ່ງນັ້ນພວກເຮົາຈຶ່ງວ່າ ປຸກໃຫ້ແຕ່ສາມຫ້ອງ ປ.1 ປ.2 ປ.3 ຖ້າສົມມຸດຫາກຈະມີ ປ.4 ປ.5 ປ.6 ກໍອາດຈະແບ່ງໄດ້ ເພາະວ່າເນື່ອງຈາກຈຳນວນນັກຮຽນຫັ້ນບໍ່ຫຼາຍເນາະ. ແບ່ງແນວໃດ? ຕົວຢ່າງວ່າ ປ.4 ກັບ ປ.5 ຫຼື ປ.5 ປ.6 ນີ້ອາດຈະຢູ່ຫ້ອງໜຶ່ງເນາະ ແຍກກັນ ຫຼືວ່າສອງຊັ້ນຫັ້ນມາເຂົ້າຢູ່ຫ້ອງໜຶ່ງ. ອັນນີ້ພວກເຮົາເຫັນມາຫຼາຍແລ້ວຢູ່ລາວ ທີ່ວ່າເພິ່ນຈັດເຮັດກັນແນວນັ້ນ ຊຶ່ງກໍແກ້ບັນຫາໄປໄດ້ ທ່ານຜູ້ຊົມ. ແລະ ອີກປະການໜຶ່ງ ທ່ານຜູ້ຊົມ ແຮງບັນດານໃຈທີ່ຂ້າພະເຈົ້າຢາກເຮັດຄລິບມື້ນີ້ ກະຄືວ່າມື້ວານນີ້ຂ້າພະເຈົ້າໄດ້ໄປພົບ ໄປເອົາເຊັກຈຳນວນ 7,000 ໂດລາແຄນາດາ ຈາກຜູ້ໃຈບຸນທ່ານໜຶ່ງ. ເພິ່ນບໍ່ປະສົງຈະອອກນາມເນາະ ທີ່ເພິ່ນຕ້ອງການເປັນເຈົ້າສັດທາຫ້ອງຮຽນໜຶ່ງຫ້ອງ ທີ່ຂ້າພະເຈົ້າເຄີຍປະກາດອອກໄປເນາະ. ແຕ່ວ່າໂຮງຮຽນຫ້ອງນີ້ນີ້ຈະເປັນອອກຊື່ເພິ່ນ ພວກເຮົາຈະຂຽນຊື່ເພິ່ນຕິດໃສ່ຄັກແນ່. ອັນນັ້ນແມ່ນຢູ່ລາວເນາະ ຢູ່ໂຮງຮຽນນັ້ນເພິ່ນວ່າບໍ່ເປັນຫຍັງ ແຕ່ວ່າຢູ່ນີ້ນີ້ເພິ່ນຢາກຂໍປິດເປັນ ໝາຍເຖິງວ່າບໍ່ຢາກອອກຊື່. ອັນນີ້ແມ່ນຈຸດປະສົງຂອງເພິ່ນ ເຊິ່ງຂ້າພະເຈົ້າເອງ ແລະກະຄະນະກໍນັບຖືສິດທິຂອງເພິ່ນເນາະ. ແນວໃດກໍຕາມ ເປັນອັນວ່າຂ້າພະເຈົ້າໄດ້ເຊັກມາແລ້ວປັດຈຸບັນນີ້ເນາະ ແລະກໍຈະນຳໄປເຂົ້າບັນຊີທະນາຄານຂອງສະມາຄົມນີ້ ມື້ວັນຈັນເນາະ ກໍຄືມື້ຮືເນາະ. ເມື່ອຮອດເວລາປຸກໂຮງຮຽນ ກໍພວກເຮົາກໍຈະໃຊ້ທຶນຈຳນວນນີ້ ຊຳລະຄ່າປຸກສ້າງຕາມຄວາມເໝາະສົມ. ຄາດວ່າຈະໃຫ້ແລ້ວໃນທ້າຍປີນີ້ ທ່ານຜູ້ຊົມ ໂຮງຮຽນຫຼັງນີ້ ຫຼືວ່າກ່ອນໜ້າຫັ້ນ ກໍສຸດແລ້ວແຕ່ວ່າພວກເຮົາຈະຫາທຶນໄດ້ໄວຫຼືຊ້າເນາະ. ກໍຕ້ອງຂໍຂອບໃຈເຈົ້າສັດທາເພິ່ນຢ່າງຍິ່ງ ໃນນາມຂອງສະມາຄົມ ແລະກໍໃນນາມຂອງນ້ອງນ້ອຍທີ່ດ້ອຍໂອກາດເນາະ. ຄຸນຄວາມດີຈະຖືກຈົດຈຳຕະຫຼອດໄປ ທ່ານຜູ້ຊົມ. ແຕ່ແນວໃດກໍຕາມ ເງິນທີ່ໄດ້ມາກໍຍັງບໍ່ພໍທີ່ຈະປຸກໂຮງຮຽນເປັນຫຼັງໄດ້ເນາະ ກໍຄືເພິ່ນໃຫ້ມາໜຶ່ງຫ້ອງ ແຕ່ວ່າພວກເຮົາຍັງຈະປຸກອີກຕື່ມສອງຫ້ອງ. ເພາະນັ້ນສະມາຄົມຍັງຈະສືບຕໍ່ລະດົມທຶນຕໍ່ໄປ. ຫວັງວ່າໝູ່ເພື່ອນເນາະ ຈະໃຫ້ກຳລັງໃຈຊ່ອຍກັນຜູ້ລະເລັກລະນ້ອຍ ເພື່ອເຮັດໃຫ້ໂຄງການນີ້ສຳເລັດໄປດ້ວຍດີເນາະ. ພວກເຮົາຍັງຈະສືບຕໍ່ຮັບບໍລິຈາກຕໍ່ໄປເນາະ. ພວກເຮົາຈະໄປຕັ້ງຕູບ ຫຼືວ່າກິອອສ ຫຼືວ່າບູທ ຢູ່ຕາມບັນດາງານຕ່າງໆ ເພື່ອຮັບບໍລິຈາກເນາະ. ຕົວຢ່າງວ່າງານບຸນພະເວດບໍ ຫຼືວ່າບຸນເຟສຕິວານເນາະ. ແລ້ວກໍພວກເຮົາຈະຈັດບຸນ ຫຼືວ່າງານພາເຂົ້າການກຸສົນຂຶ້ນໃນວັນທີ 19 ເດືອນ 9 ປີ 2026 ຢູ່ທີ່ໂບດແປຣອງ ກໍຄືທຸກໆປີທີ່ຜ່ານມາເນາະ ພວກທ່ານກໍຮູ້ຈັກດີເນາະ. ກໍຫວັງວ່າຈະໄດ້ພົບໜ້າພໍ້ຕາທ່ານຜູ້ຊົມ ຫຼືວ່າທ່ານຜູ້ມີກຽດ ທີ່ວ່າຄອຍຊ່ວຍເຫຼືອອຸ້ມຊູສະມາຄົມນີ້ຕະຫຼອດມາເນາະ. ທ່ານຜູ້ຊົມ ເງິນ 5 ດອນ 10 ດອນນັ້ນມັນມີຄວາມໝາຍ ເພາະວ່າຄັນເຮົາໂຮມກັນເຂົ້າຫຼາຍຄົນ ມັນກໍຈະໄດ້ເປັນຈຳນວນຫຼາຍ. ຊຶ່ງຜ່ານມາພວກເຮົາກໍເຮັດໂຮງຮຽນມາແລ້ວ 15 ຫຼັງເນາະ ສຸກສາລາ ກໍດັ່ງທີ່ພວກທ່ານເຫັນໄປ. ອັນນີ້ແມ່ນຜົນງານຂອງພວກເຮົາໝົດທຸກຄົນ. ຂ້າພະເຈົ້າກ້າເວົ້າໄດ້ເຕັມປາກ ແລະກໍເຄີຍເວົ້າຕະຫຼອດ ຈະຢູ່ໃນແຄນາດາ ຢູ່ໃນປະເທດລາວ ເວລາຂ້າພະເຈົ້າພົບຜູ້ຫຼັກຜູ້ໃຫຍ່ຢູ່ໃນລາວ ຂ້າພະເຈົ້າກໍເວົ້າສະເໝີ. ອັນນີ້ເປັນຜົນງານຂອງພີ່ນ້ອງຄົນເຊື້ອຊາດລາວເຮົາຢູ່ທີ່ປະເທດແຄນາດາ. ພວກເຮົາໄດ້ມາອອກຈາກບ້ານເກີດເມືອງນອນມາເປັນຈຳນວນຫຼາຍປີ ແຕ່ວ່າພວກເຮົາກໍບໍ່ເຄີຍລືມບ້ານເກີດເມືອງນອນເນາະ. ແລ້ວກະພວກເຮົາມອງເຫັນຄວາມລຳບາກ ຄວາມຂັດສົນເນາະ ເລື່ອງການສຶກສາ ຊຶ່ງເປັນການສ້າງບຸກຄະລາກອນໃຫ້ເປັນບຸກຄະລາກອນທີ່ມີຄຸນນະພາບດີຂອງຊາດໃນອະນາຄົດເນາະ. ອັນນີ້ກໍຄືຄວາມມຸ່ງຫວັງຂອງພວກເຮົາເນາະ ຊຶ່ງສະມາຄົມສາກົນເພື່ອສິດທິຂອງເດັກນ້ອຍທີ່ດ້ອຍໂອກາດ ຫຼືວ່າ REDD+ ເພິ່ນເປັນຜູ້ສານຕໍ່ສາຍໃຍຂອງພວກເຮົາເນາະ ກໍນຳຄວາມຫວັງດີນີ້ໄປສູ່ລູກຫຼານນ້ອຍທີ່ດ້ອຍໂອກາດ. ສຸດທ້າຍນີ້ ຂ້າພະເຈົ້າຂໍອວຍພອນໃຫ້ທ່ານຜູ້ຊົມທຸກທ່ານຈົ່ງຢູ່ດີມີສຸກ ສົມຫວັງ ແລະກໍປອດໄພ. ພາກັນຮັກສາສຸຂະພາບນະທ່ານຜູ້ຊົມ. ຂໍຂອບໃຈ, ພົບກັນໃນໂອກາດໜ້າ. ຊີວິດເກີດມາ ມີຄ່າເໝືອນກັນທຸກຄົນ ຖານະມັ່ງມີຍາກຈົນ ລ້ວນແຕ່ເປັນຄົນເດີທາງ.